ບໍ່ໄດ້ໃຊ້ເດັກຄ້າໃນຮອບ 10 ປີເນາະ, ມື້ນີ້ລອງມາໃຊ້ໃໝ່ ເນື່ອງຈາກວ່າເຮັດຄລິບຊ່ອງປະທານລີຈອງຕຸນນີ້ເນາະ, ຄົນໃຫ້ຄວາມສົນໃຈ ຖືວ່າສ້າງຄວາມເບີກບານມ່ວນຊື່ນເນາະ, ກໍເລີຍຕັດສິນໃຈໄປຊື້ເດັກຄ້າໃໝ່ມານີ້ ຢ່າງອ່ຽມເລີຍ. ຫຼັງຈາກຈົບປີ 2014 ຫາ 16 ແລ້ວກະບໍ່ໄດ້ໃສ່ເນັກໄທເລີຍ ເພາະວ່າໄປເຮັດວຽກກະລອງເຮັດໜ້ອຍໜຶ່ງ, ຄິດວ່າຈະໃສ່ເນັກໄທຢູ່ຫ້າງຫຼູ ໃສ່ຊຸດແບບງາມໆ ໂກ້ໆ ແຕ່ກະບໍ່ແມ່ນທາງຂອງຕົວເອງເນາະ, ຮູ້ສຶກວ່າອຶດອັດ. ໃສ່ຊຸດດີ ດູມີສະໄຕ ແຕ່ວ່າລາຍໄດ້ຕົກຕ່ຳເນາະ, ກະເລີຍຕັດສິນໃຈມາເຮັດຄລິບ ຂາຍລົດຂາຍອີ່ຫຍັງຕ່າງໆ ກໍບໍ່ຄ່ອຍໄດ້ໃຊ້. ເພາະສະນັ້ນ ຫຼັງຈາກນັ້ນມາເຮັດຊ່ອງປະທານລີຈອງຕຸນນີ້ເນາະ, ສັງຄົມໃຫ້ຄວາມສະໜັບສະໜູນ ໃຫ້ຄວາມສົນໃຈ ກົດໄລກົດແຊ ກໍເລີຍວ່າຈະໃສ່ຊຸດແບບເຕັມຮູບແບບເນາະ, ໄປຊື້ເນັກໄທມາໃສ່. ກໍເລີຍວ່າບໍ່ຮູ້ວ່າເຂົາເຮັດລາຍເຮັດການ ມັນມັດແບບໃດມັນຈະງາມເນາະ. ຜູ້ໃດຮູ້ວິທີມັດງາມໆ ບອກປະທານລີຈອງຕຸນແດ່ເດີ.